ເຊື່ອວ່າພະເຈົ້າຊິຕຽມໃຫ້ເຮົາ. ເຮົາອ່ອນກຳລັງ ເຊື່ອວ່າພະເຈົ້າຊິໃຫ້ກຳລັງກັບເຮົາ. ເຮົາກຳລັງຍ່າງໄປທີ່ຄິດວ່າອັນຕະລາຍ ພະເຈົ້າບອກວ່າພະເຈົ້າຊິເປັນຜູ້ປົກປ້ອງເຮົາ. ພະອົງຊົງຮູ້ທຸກຢ່າງທີ່ເຮົາຕ້ອງການ ແລະກໍພະອົງຊົງຮູ້ທຸກຢ່າງທີ່ເຮົາຂາດອີກ. ທຸກຄົນແຫຼະທີ່ຮັບໃນເລື່ອງພະວິນຍານ ໃນເລື່ອງຫຍັງກໍຕາມ ແຕ່ຖ້າເຂົ້າໄປຢູ່ໃນຮູບແບບຂອງອົງກອນທີ່ເພິ່ນມີແພັດເທີນຢູ່ແລ້ວ ເພິ່ນກໍບໍ່ສາມາດທີ່ຈະໄປສະແດງອອກຕົວນັ້ນໄດ້. ແຕ່ໂດຍສ່ວນຕົວເພິ່ນກໍຊິຮັບ ເພິ່ນກໍຮັບຢູ່ແລ້ວນະ. ຂອບໃຈນຳພີ່ນ້ອງທຸກຄົນ ສຳລັບພະລັງການອະທິຖານຂອງພີ່ນ້ອງ. ໃຫ້ໄດ້ຮັບພະພອນຈາກພະເຈົ້າຢ່າງມາກມາຍກ່າຍກອງ, ໄດ້ຮັບສັນຕິສຸກຢ່າງແທ້ຈິງມາຈາກພະເຈົ້າ.ງານນີ້ຈະເກີດຂຶ້ນ ກໍເພາະວ່າພີ່ນ້ອງເປັນອັນໜຶ່ງອັນດຽວ ເພາະວ່າພີ່ນ້ອງຕ່າງລັດ ພີ່ນ້ອງຕ່າງປະເທດ ເພິ່ນກໍເຫັນຄວາມຮັກຂອງພະໂບດພະສິລາຫຼາຍ. ໃຫ້ອະໄພ ແລະ ຂໍພະເຈົ້າໄດ້ຊົດຊ່ອຍເຮົາໃນງານຕໍ່ໆໄປ ຖ້າເຮົາມີອີກ ເພື່ອເຮົາຈະປັບປຸງໃຫ້ມັນດີຂຶ້ນ. ແລະກໍຂອບຄຸນພະເຈົ້າທີ່ພະເຈົ້າຍັງໃຊ້ຄຣິສຕະຈັກຂອງເຮົານ້ອຍໆ ທີ່ເຮົາຄິດວ່າເຮົາບໍ່ມີຫຍັງ ແຕ່ພະເຈົ້າກໍຍັງໃຊ້ທຸກຄົນໃຫ້ເປັນຄົນໜຶ່ງເປັນ ນະ ວັນໜຶ່ງຫຼາຍຊົ່ວໂມງມາກ ມັນໄມ່ເປັນໄລເລີຍ. ຄາວນີ້ມາທຣິບນີ້ ໜູມີຄວາມສຸກມາກໆ ໜູຢາກຈະ ກໍຢູ່ພາຍໃນເມໂມຣີນະຄະ ຈະເກັບແຕ່ສິ່ງທີ່ດີໆໄປນະຄະ ມັນ ຂອບໃຈພີ່ນ້ອງທຸກຄົນທີ່ເປີດໃຈ ແລ້ວກໍເປີດບ້ານຕ້ອນຮັບພີ່ນ້ອງພວກເຮົາທີ່ມາແຕ່ຢູໂຣບຫຼາຍປະເທດເນາະ ໝາຍເປັນທາງວິຊະນາຣີອັດຕະໂນມັດ. ຖ້າເຮົາຢູ່ຮ່ວມກັນ ເຮົາຊິຮູ້ວ່າຄວາມຮັກຂອງພະເຈົ້າມັນແບບໃດ ເພາະວ່າເຮົາຢູ່ກັນມາກໍເປັນຄອບຄົວ. ພວກຂ້ານ້ອຍໄປທີ່ໃດກໍມັກເປັນແບບຄອບຄົວ. ເມື່ອເຮົາໄດ້ຢູ່ຮ່ວມກັນ ເຮົາຊິສະໜິດກັນຫຼາຍຂຶ້ນ ຮູ້ກັນຫຼາຍຂຶ້ນ. ເຮົານີ້ເປັນໂຕໜັງສືຂອງພະເຈົ້າ ໃຫ້ຜ່ານຊີວິດຂອງເຮົາໄປສູ່ຜູ້ອື່ນເນາະ. ກໍຂອບໃຈພໍ່ແມ່ເນາະ. ຕອນນັ້ນ 20 ປີກວ່າຄືນຫຼັງຫັ້ນນະ ຂ້ານ້ອຍໄດ້ພົບເພິ່ນຄັ້ງແລກ. ຕອນນັ້ນຍັງບໍ່ໄດ້ວ່າຢາກເຮັດພັນທະກິດພະເຈົ້າ. ໜຶ່ງ ເຮົາບໍ່ມີເປົ້າໝາຍ ແລະ ບໍ່ມີຄວາມຫວັງ. ແລ້ວເພິ່ນຫັ້ນໄດ້ໄປທຳນາຍ ພະເຈົ້າເປີດຕາ ເພິ່ນບອກວ່າບ້ານຂອງເຈົ້ານີ້ຊິເປັນແບບວ່າຄືຫ້າງຊ້ອນເນາະ ໃນເມື່ອປາໄຫຼມາຫັ້ນນະ ປາຊິໄຫຼມານີ້ ເຈົ້ານີ້ຊິເປັນແບບຕ້ອນຮັບເນາະ. ແຕ່ກີ້ນີ້ ຂ້ານ້ອຍນີ້ໃຈກໍຍັງບໍ່ເປີດຫຼາຍ ເນື້ອໜັງຮ້ອງວ່າສັນດານເນາະ ພະຄຳພີ ສັນດານຂອງເຮົານີ້ບໍ່ຢາກຮັບໃຊ້ພະເຈົ້າ. ຂ້ອຍຢາກໄດ້ຮັບແຕ່ພະພອນ ແຕ່ຂ້ອຍບໍ່ຢາກເຮັດວຽກພະເຈົ້າ. ຈັກຄິດໄລ່ເງິນໄດ້ມື້ເທົ່ານັ້ນເທົ່ານີ້. ພະເຈົ້າຢ່າໃຊ້ລູກເດີ ໃຊ້ລູກຫຼັກລູກຢ້ານ. ໜຶ່ງ ເວລາມັນຈຳກັດ ບໍ່ແມ່ນຫຍັງຫັ້ນນະ. ນີ້ຄືເນື້ອໜັງສັນດານເຮົາ ເຮົາກໍອະທິຖານກັບພະເຈົ້າ. ແຕ່ພະເຈົ້າບອກວ່າ ພະເຈົ້າເປັນຄຳຕອບໃຫ້ຂ້ານ້ອຍ ບອກວ່າ ເຮົາມອບກຸນແຈໃຫ້ເຈົ້າ ແລະ ອຳນາດ ໃຫ້ເຈົ້າເປັນກະບອກສຽງນະ ໃຫ້ເຈົ້າເປັນກະບອກສຽງຂອງເຮົານີ້ສຸດປາຍຟ້າ. ເຮົາຊິໄປໄດ້ແນວໃດເນາະ ກໍຂອບຄຸນພະເຈົ້າ. ການສື່ສານພະເຈົ້າກໍຈັດຕຽມມາ ບໍ່ວ່າເປັນສະກາຍບໍ ລາຍບໍ ແລ້ວຂ້ານ້ອຍນີ້ໄດ້ພົບຄົນທົ່ວໂລກ ມີພໍ່ ມີແມ່ ມີອ້າຍນ້ອງ ມີພີ່ນ້ອງທົ່ວໂລກ. ພະເຈົ້າໃຫ້ຂ້ານ້ອຍມີ 100 ໄຮ່ 100 ນາ 100 ບ້ານ 100 ເຮືອນ. ໄປທີ່ໃດຂ້ານ້ອຍກໍບໍ່ນອນໂຮງແຮມອີກ ໄປນອນບ້ານພີ່ນ້ອງ ເປັນແບບຄອບຄົວເນາະ ບໍ່ວ່າທ້ອງຖິ່ນໃນລາວ 18 ແຂວງທົ່ວປະເທດ. ສຳລັບຖ້າວ່າມະນຸດເລືອກນີ້ນະ ຂ້ານ້ອຍໃຊ້ການບໍ່ໄດ້. ໜຶ່ງ ຂ້ານ້ອຍບໍ່ໄດ້ຮຽນ ບໍ່ມີການສຶກສາ. ພະເຈົ້າໄດ້ເລືອກເນາະ ໄດ້ເລືອກເຮົາມາ ໄດ້ເລືອກເຮົາມາແລ້ວ. ຂ້ານ້ອຍມາເບິ່ງແຜນການພະເຈົ້າ ພະເຈົ້າບອກວ່າ ເຮົາຜູ້ດຽວທີ່ມີແຜນໄວ້ກັບເຈົ້າ. ຂ້ານ້ອຍເຊື່ອພະຄຳຂໍ້ນີ້ ຈົ່ງຮ້ອງຫາເຮົາ ເຮົາຈະຕອບເຈົ້າ. ພະເຈົ້າມອບແຜນໃຫ້ນີ້ ບໍ່ແມ່ນແຜນທີ່ທຳຮ້າຍເຮົາ ມີແຜນໃຫ້ເຮົາສຳລັບຈະເລີນ ແລະ ຮຸ່ງເຮືອງເນາະ. ການຊົງສ້າງ ແລະ ແຜນຂອງພະເຈົ້ານີ້ນະ ດີ ແລະ ດີເລີດ. ພະເຈົ້າບໍ່ໃຫ້ຢ້ານ ບໍ່ໃຫ້ກົວ ເຖິງໄປທີ່ໃດ ພະເຈົ້າຈະທຳງານຜ່ານເຮົານີ້ໄປສູ່ຜູ້ອື່ນ. ຂ້ານ້ອຍກໍຂອບຄຸນພະເຈົ້າ. ພະຄຳພີບໍ່ຮູ້ເລີຍ ຕອນພົບແມ່ຫຼັ່ງກັບອາຈານແພງທອນນີ້ນະ ຂ້ານ້ອຍມາສຶກສາ ພະເຢຊູມາຕາຍເພື່ອຫຍັງເຮົາ? ອັນນີ້ຄືສຳຄັນ. ເພື່ອຫຍັງເຮົາ? ໃຫ້ເຮົາໄດ້ຮັບຄວາມລອດ. ພະເຈົ້າແລກໃຫ້ເຮົາເນາະ. ສະນັ້ນເມື່ອເຮົາໄດ້ຮັບຄວາມລອດແລ້ວ ຂ້ານ້ອຍສຶກ ສຶກສາເລື່ອງຄວາມລອດ, ຂ້ານ້ອຍກ້າເອົາຄວາມລອດນີ້ໄປໃຫ້ຜູ້ອື່ນ. ເຮົາຖາວອນເລີຍ, ຊອບທຳພະເຈົ້າໃຫ້ເຮົາແບບໃດກໍກ້າເອົາໄປເລີຍ. ສະນັ້ນຂອບຄຸນພະເຈົ້າ, ຂ້ານ້ອຍຈຶ່ງໄດ້ໄປພົບພີ່ນ້ອງ. ເມື່ອພະເຈົ້າຢູ່ນຳເຂົາ ແລະ ຂ້ານ້ອຍເຫັນການທຳງານລິດເດດຂອງພະເຈົ້າທີ່ຢູ່ໃນຄົນຄົນນັ້ນ ແລະ ເຂົ້າໄປຢູ່ບ້ານນັ້ນ ພະເຈົ້າໄປປ່ຽນເຂົາເອງ. ຂ້ານ້ອຍເຫັນມາກມາຍພະຄຸນຂອງພະເຈົ້າ. ນີ້ແຫຼະຄືຄວາມທ້າທາຍຂອງພະເຈົ້າທີ່ມີໃຫ້ກັບເຮົາ. ຜູ້ໃດມີບັນຫາຫຍັງ ພະເຈົ້າບອກວ່າໃຫ້ໄປປະຕິເສດ ແລະ ບັນຫານັ້ນຊິອອກ, ເພາະວ່າມີພະເຢຊູຢູ່ກັບເຂົາແລ້ວ ບັນຫາກໍຢ້ານ, ຜີກໍຢ້ານ, ແມ່ນຫຍັງກໍຢ້ານໝົດ. ສິ່ງທີ່ບໍ່ເກີດໄປກ່າວໃສ່ໃຫ້ມັນເກີດຂຶ້ນ, ເພາະວ່າພະເຈົ້າທຸກສິ່ງນີ້ຢູ່ໃນເຮົາ. ພະອົງເປັນຜູ້ເລີ່ມແລກ ແລະ ພະອົງເປັນຈຸດຈົບຂອງຊີວິດ. ພະອົງຜູ້ດຽວທີ່ມີແຜນເນາະ. ການໄວ້ວາງໃຈນີ້ກໍສຳຄັນ. ທີແລກບໍ່ໄວ້ວາງໃຈ, ສົງໄສ, ນີ້ແຫຼະຄືລະເຮົາບໍ່ກ້າໄປເວົ້າ. ແລ້ວເມື່ອຂ້ານ້ອຍຝຶກໃນການໄວ້ວາງໃຈ, ແຕ່ກີ້ວາງໃຈໃນຕົວເອງ, ບັດນີ້ມາປ່ຽນບ່ອນໄວ້ບ່ອນວາງໄວ້ທີ່ພະເຢຊູ. ແລ້ວພະເຢຊູເປັນ GPS ໃນຊີວິດຂອງເຮົາເລີຍ. ພະເຢຊູນຳເຮົາ ຄືພະວິນຍານເປັນ GPS. ເຮົາໄປທີ່ໃດຫົນແຫ່ງໃດ, ຂ້ານ້ອຍເຫັນພະພອນ ແລະ ເຫັນການຈັດຕຽມນັ້ນຖ້າ ແລະ ເຫັນພະພອນນັ້ນແລ່ນຕາມ, ການອັດສະຈັນແລ່ນຕາມ ພີ່ນ້ອງ. ດຽວນີ້ບໍ່ຖ້າໄລ່ດອກ, ຜີມັນໄປເອງ. ຂອບຄຸນພະເຈົ້າ. ຜູ້ໃດບໍ່ມີລູກກໍໄປກ່າວໃສ່ໃຫ້ມີລູກ, ຄົນຕາຍກໍຟື້ນຄືນ, ຄົນຫູໜວກກໍໄດ້ຍິນ, ຄົນປາກກືກກໍເວົ້າໄດ້ ພີ່ນ້ອງ. ກໍຂອບຄຸນພະເຢຊູ. ອັນນີ້ຄືຄຳພະຍານສັ້ນໆເນາະເອີຍ. ຂອບຄຸນພະເຈົ້າ. ເອສາຍາ ພະອົງເຈົ້າຊົງກ່າວ ເອສາຍາບົດທີ 40:31 ຜູ້ທີ່ວາງໃຈໃນພະອົງ, ຜູ້ທີ່ເຊື່ອໃນພະອົງ, ພະອົງຈະຄອຍເພີ່ມເຕີມເຈີມກຳລັງ. ພະອົງຈະໃຫ້ພວກນັ້ນເຂັ້ມແຂງ ແລະ ບິນຂຶ້ນ, ບໍ່ວ່າຈະຢູ່ຟາກຟ້າຫົນແຫ່ງໃດ, ພະເຈົ້າຈະໃຫ້ບິນຂຶ້ນເໝືອນດັ່ງ